ລອດຕາຍຫວຸດຫວິດ ເມົາແລ້ວຂັບລົດຕົກຂ້າງທາງ, ໃນຂ້າງທາງນັ້ນພັດມີໜອງນ້ຳອີກ. ໂຊກດີແຕ່ວ່າມີພົນລະເມືອງດີມາຊ່ອຍໄດ້ທັນ, ຖ້າບໍ່ຈັ່ງຊັ້ນຍັງເຫຼືອແຕ່ຊື່. ໄປເບິ່ງຄລິບກັນເລີຍທຸກຄົນ. ເມົາຕິ? ບໍ່ເມົາ. ເມົາ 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 ເມົາ. ໂອ້ ດຶງຂຶ້ນ ໂອ້ ຄືເປັນນີ້ຫວາ ນີ້ຫຍັງ? ເອົາລົດເຂົ້າຂຶ້ນກ່ອນ ຂຶ້ນ ລຸກແມ່ຈອນ ລຸກກ່ອນ ໄດ້ບໍ່? ລຸກໄດ້ ລຸກ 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 ລຸກແມ່ ເພາະລົດມັນຢູ່ເທິງເດ້. ເມົາເດ້ ເມົາ. ນີ້ຫຍັງຄືເປັນນີ້ຫວາ? ໄດ້ບໍ່? ເຈົ້າຜູ້ຊ່ວຍບັດນີ້ ອັນເຈົ້າລອງດຶງລາວຂຶ້ນ ເອົາລາວຂຶ້ນ ຕອນລາວຂຶ້ນ. ຄ່ອຍເປັນຢູ່ ເມົາເດ້ ເລື່ອງເມົາ ຄ່ອຍເມົາ ເລື່ອງເມົາ ຄ່ອຍເມົາ. ຂຶ້ນກ່ອນ ຂຶ້ນກ່ອນ. ເຂົ້າໃຈ ເຂົ້າໃຈ. ນັ່ງລົງກ່ອນ ນັ່ງລົງ ເຈົ້າຊິລົງ. ຄົນເມົາ ຄົນເມົາ. ນັ່ງກ່ອນເຈົ້ານະ ຂ້ອຍຈະໄປນັ່ງມິດແລ້ວມັນຊິເອື້ອຍລົງຫ້ອງ. ຄືເປັນແບບນີ້ຫວາ? ຂ້ອຍກໍຍັງງົງ ຂ້ອຍກໍ ເກີບອັນມາໃຫ້ລາວ ຢູ່ຂ້ອຍເອງ. ເກີບ ນີ້ເລີຍ. ປ້າ ເອັມເງິນອະໄລນີ້ ນີ້ ເອັມນີ້ກູເງິນເລີຍ ນີ້ ຊິດູບໍ່? ນີ້ເງິນ. ອ່ະ ນີ້ຈັບວິດີໂອ ນີ້ຈັບອັນເອງ ຈັບໝໍ ຈັບເພື່ອນ ຍິງຄົນ ໂອ້. ເພາະສະນັ້ນຄລິບນີ້ກໍຝາກເປັນອຸທາຫອນສອນໃຈເຕືອນສະຕິເຮົາທ່ານທັງຫຼາຍ ໃຫ້ລະມັດລະວັງກັນແດ່ເດີ ໂດຍສະເພາະກິນເຫຼົ້າເມົາຢາ ເມົາລະຢ່າຂັບ ຄຳໃສ່ລະນອນຫັ້ນເດີທຸກຄົນເດີ. ຖ້າແມ່ນເມົາຍັງຝືນໄປຢູ່ລະ ເປັນຫຍັງມາມັນຍາກແບບນີ້ແຫຼະ. ສົມມຸດວ່າເຮົາເປັນຜູ້ຊາຍ ເຮົາເປັນຫົວໜ້າຄອບຄົວ ໃນຄອບຄົວນັ້ນເຮົາເປັນເສົາຫຼັກ ຖ້າແມ່ນເຮົາເຈັບເປັນເອັນອຸ່ນ ຫຼືວ່າເປັນຫຍັງມານີ້ ລູກເຮົາ ເມຍເຮົາຊິຢູ່ຈັ່ງໃດ? ອັນນີ້ຝາກໄວ້ເດີທຸກຄົນເດີ.